ບາຍດີທຸກຄົນ ມື້ນີ້ສາວບຸນມາຮອດບ້ານຄຳແຫ້ງແລ້ວເດີທຸກຄົນເດີ ບ້ານຄຳແຫ້ງ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ມາ ເຮົາມາເບິ່ງກັນເລີຍທຸກຄົນວ່າໝູ່ບ້ານຂອງເພິ່ນເປັນຈັ່ງໃດເນາະ. ໄປ ເຮົາໄປເບິ່ງກັນເລີຍທຸກຄົນ. ສະບາຍດີທຸກຄົນ ມາພົບກັບສາວບຸນອີກແລ້ວເນາະທຸກຄົນເນາະ ລາຍການສາວບຸນພາເລາະ ເຊັ່ນເກົ່າເຊັ່ນເຄີຍທຸກຄົນ. ເຊິ່ງມື້ນີ້ເຮົາຊິພາມາເລາະເປັນບ້ານຄຳແຫ້ງເດີທຸກຄົນເດີ ບ້ານຄຳແຫ້ງ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ເຊິ່ງວ່າບ້ານຄຳແຫ້ງນີ້ຈະເປັນໝູ່ບ້ານທີ່ວ່າຢູ່ໃນກາງດົງເນາະທຸກຄົນເນາະ ຢູ່ໃນກາງດົງ. ໂຊນທາງນັ້ນຈະຕິດກັບບ້ານນາໂດນ ແລະ ອີກໂຊນທາງໜຶ່ງຈະຕິດກັບບ້ານດົງຫົວຄຳເນາະທຸກຄົນເນາະ. ແຕ່ວ່າບ້ານເພິ່ນຈະເປັນໝູ່ບ້ານດຽວຢູ່ໃນກາງດົງເນາະ. ເຮົາເຂົ້າໄປໝູ່ບ້ານ ຫຼືວ່າບ້ານເຮືອນຂອງປະຊາຊົນນະແມ່ນກະມີແຕ່ຫຼັງໃຫຍ່ໆເນາະທຸກຄົນເນາະ. ສາວບຸນກະເຄີຍມາຫຼາຍໆຮອບແລ້ວແຫຼະເນາະ ແຕ່ວ່າຕາມທີ່ສາວບຸນບອກຫຼາຍໆຄົນຫັ້ນແຫຼະເນາະ ວ່າສາວບຸນຈະເລາະຄືນຕົວເມືອງໄຊພູທອງໃຫ້ຄົບເບິດທຸກບ້ານເລີຍເນາະທຸກຄົນເນາະ. ສະນັ້ນຫັ້ນນະ ເຮົາຈຶ່ງມາເລີ່ມໄປນຳກັນເລີຍທຸກຄົນ. ເສັ້ນທາງກາງບ້ານຂອງເພິ່ນນະ ເພິ່ນກຳລັງມີການເຮັດເປັນເສັ້ນທາງຄອນກຣີດເນາະທຸກຄົນເນາະ. ເຊິ່ງທາງຄອນກຣີດກະຈະເປັນທຶນ ຫຼືວ່າເປັນເງິນຂອງປະຊາຊົນຊ່ອຍກັນເນາະ ຊ່ອຍກັນອອກ. ແຕ່ລະບ້ານ ແຕ່ລະບ້ານກະຈະປະມານນີ້ເນາະທຸກຄົນເນາະ ກະຈະຊ່ອຍກັນ ຈະມີຄວາມສາມັກຄີເນາະ ເຈົ້າຢາກໄດ້ ຂ້ອຍຢາກໄດ້ ມັນຈຶ່ງເກີດຂຶ້ນເນາະທຸກຄົນເນາະ. ອັນນີ້ຈະເປັນບ້ານເຮືອນຂອງປະຊາຊົນບ້ານຄຳແຫ້ງນີ້ນະທຸກຄົນ. ສ່ວນຫຼາຍນະແມ່ນເພິ່ນຈະເຮັດກະສິກຳເດີເນາະ ເຮັດກະສິກຳ ເປັນໝູ່ບ້ານທີ່ວ່າກະສິກຳຮອບດ້ານເລີຍທຸກຄົນ ບໍ່ວ່າຊິເປັນການປູກອ້ອຍເນາະ. ຕາມທາງໄປສາວບຸນກະສັງເກດເຫັນສວນອ້ອຍ ໂອ້ຍ ທຸກຄົນເອີຍ ຕາສະອອນກະຕາສະອອນແທ້ໆເນາະ ສຸດລູກຫູລູກຕາ ມີແຕ່ສວນອ້ອຍ ມີແຕ່ສວນມັນພີ່ນ້ອງ. ຫຼັງຈາກນັ້ນກະຍັງມີເປັນຢາງພາລາເນາະທຸກຄົນເນາະ. ແຕ່ລະບ້ານແຕ່ລະເຮືອນກະຄືທຸກຄົນຕ້ອງມີສວນຢາງເນາະທຸກຄົນເນາະ ທຸກຄົນຕ້ອງມີສວນຢາງ ທຸກຄົນຕ້ອງມີສວນອ້ອຍທຸກຄົນເນາະ. ບ້ານນີ້ເປັນບ້ານພັດທະນາຮອບດ້ານເດີທຸກຄົນເດີເນາະ. ອາຊີບຫຼັກໆຂອງເພິ່ນກະເຮັດໄຮ່ໄຖນາເນາະທຸກຄົນເນາະ ເຮັດໄຮ່ໄຖນາ. ສາວບຸນໄປກະເປັນຊ່ວງທີ່ແບບວ່າເຂົ້າກຳລັງຂຽວທຸກຄົນ ງາມ ງາມ ຢາກຊິບອກເນາະ. ສຳລັບໃຜທີ່ແບບວ່າເບື່ອກັບການໃຊ້ຊີວິດໃນເມືອງເດີທຸກຄົນເດີເນາະ ສຳລັບໃຜທີ່ວ່າເບື່ອກັບການໃຊ້ຊີວິດໃນເມືອງ ຢາກໃຫ້ນັ່ງລົດອອກມາເລາະເບິ່ງແຖວບ້ານນອກຄອກນາເນາະທຸກຄົນເນາະ ອອກມາເລາະເບິ່ງວິຖີຊີວິດ ອອກມາເລາະເບິ່ງການເປັນຢູ່ເນາະ. ແຕ່ລະບ້ານແຕ່ລະບ່ອນກະຈະມີຈຸດພິເສດທີ່ບໍ່ຄືກັນທຸກຄົນເນາະ. ອັນນີ້ຈະເປັນໂຮງຮຽນຂອງເພິ່ນເດີທຸກຄົນເດີ. ສາວບຸນກະຊິບໍ່ໄດ້ເຂົ້າໄປທາງໃນເນາະ ຈະເລາະພໍຄ່າວໆໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ມາໂຊນທາງນີ້ກະຍັງຄົງເປັນເສັ້ນທາງແດງເນາະທຸກຄົນເນາະ ເພາະວ່າເພິ່ນກຳລັງມີການກໍ່ສ້າງທຸກຄົນ ຍັງບໍ່ທັນແລ້ວເທື່ອເນາະ ຍັງບໍ່ທັນແລ້ວເທື່ອ. ຄາດວ່າອີກປີສອງປີໜ້າຈະທົ່ວບ້ານເລີຍເນາະທຸກຄົນເນາະ. ເຮົາກະຈະພາໂງ່ມາໂຊນຂ້າງໂຮງຮຽນທາງພີ້ເນາະທຸກຄົນເນາະ. ຫຼາຍໆເຮືອນ ຫຼາຍໆບ້ານກະຊິມີແຕ່ຫຼັງໃຫຍ່ໆໄດ໋ທຸກຄົນເນາະ ເພາະວ່າເພິ່ນມີການເຮັດກະສິກຳ ມີການເຮັດ ປູກໄມ້ປູກຫຍັງຂາຍເນາະທຸກຄົນເນາະ. ເປັນວ່າແຕ່ລະປີ ແຕ່ລະປີນີ້ເງິນເຂົ້າບ້ານເພິ່ນນີ້ຫຼາຍເນາະທຸກຄົນເນາະ ຫຼາຍແຮງເນາະ. ແຕ່ລະເຮືອນກະບໍ່ຕ່ຳກວ່າເຮືອນລະ 100 ລ້ານ 200 ລ້ານທຸກຄົນເນາະ ໃນການເຮັດມັນເນາະ ໃນການເຮັດມັນ ໃນການເຮັດອ້ອຍເນາະທຸກຄົນເນາະ. ຕາສະອອນ ຕາສະອອນໄດ໋ທຸກຄົນເນາະ. ບ້ານເພິ່ນກະຄືມີດົງເນາະ ມີສະຖານທີ່ທີ່ມັນເອື້ອກັບການປູກຝັງເນາະທຸກຄົນເນາະ. ດົງ ຫຼືວ່າເປັນດິນທີ່ວ່າປູກຝັງແລ້ວງາມນີ້ທຸກຄົນ ກະຈະມີທ່າແຮງດ້ານນີ້ເນາະ ກະຈະມີທ່າແຮງດ້ານນີ້ ມີທ່າແຮງດ້ານການປູກຝັງອີ່ຫຍັງຕ່າງໆ ແລະກະພາກສ່ວນໜຶ່ງເນາະທຸກຄົນເນາະ ພາກສ່ວນໜຶ່ງໄວລຸ້ນ ຫຼືວ່າອີ່ຫຍັງ ຫຼືວ່າເພິ່ນກໍຈະໄປທຳງານຢູ່ຕ່າງປະເທດເນາະທຸກຄົນເນາະ ບໍ່ວ່າຊິເປັນປະເທດໄທ ບໍ່ວ່າຊິເປັນປະເທດເກົາຫຼີນີ້ກະສົ່ງເງິນກັບມາບ້ານນີ້ກະປີໜຶ່ງນີ້ ຫ້ວຍ ບໍ່ທຳມະດາໄດ໋ທຸກຄົນເນາະ. ສະນັ້ນເຮົາຈຶ່ງເຫັນວ່າບ້ານເຮືອນຂອງເພິ່ນຫັ້ນມີແຕ່ຫຼັງໃຫຍ່ໆເນາະທຸກຄົນເນາະ ກະໄດ້ເງິນຈາກການເຮັດກະສິກຳ ໄດ້ເງິນຈາກການໄປທຳງານຕ່າງປະເທດ ມາໃນການມາພັດທະນາບ້ານເຮືອນ ພັດທະນາວິຖີຊີວິດເນາະ. ອັນນີ້ຄືຄວາມເປັນຢູ່ຄວາມເປັນໄປຂອງບ້ານຄຳແຫ້ງເດີທຸກຄົນເດີເນາະ. ແຕ່ລະບ້ານແຕ່ລະບ່ອນ ເຮົາມາຊ່ວງນີ້ຈະບໍ່ຄ່ອຍເຫັນປະຊາຊົນຢູ່ຕາມບ້ານຕາມເຮືອນເນາະ ເຫັນກະສ່ວນໜ້ອຍທຸກຄົນ ເພາະວ່າຊ່ວງນີ້ເພິ່ນຈະອອກໄຮ່ອອກນາ ຫຼືວ່າເພິ່ນຈະເຂົ້າຮົ້ວເຂົ້າສວນໃນການໄປເ ໄປໃນການໄປເສຍຫຍ້າເສຍຍຸ ດູແລຕົ້ນໄມ້ຕົ້ນຫຍ້າ ກໍວ່າກັນໄປເນາະທຸກຄົນເນາະ. ສະນັ້ນຫັ້ນນະທຸກຄົນ ຖ້າໃຜຈະມາຫຼິ້ນມາທ່ຽວກໍສາມາດມາໄດ້ເດີທຸກຄົນ. ບ້ານຂອງເພິ່ນກໍສະອາດສະອ້ານໄດ໋ທຸກຄົນ ບໍ່ຄ່ອຍມີເສດຖົງຢອກຖົງຢາງເນາະ ກໍຄືເພິ່ນອະນຸລັກຮັກສາ ຫຼືວ່າເພິ່ນຮັກສາອະນາໄມໄດ້ດີແຮງທຸກຄົນເນາະ. ຊອຍນີ້ກໍຈະເປັນອີກຊອຍໜຶ່ງທີ່ວ່າລົງໄປໃສ່ວັດຂອງເພິ່ນເດີທຸກຄົນເດີ ທີ່ເຮົາເຫັນໄກໆຫັ້ນຈະເປັນວັດເນາະ ຈະເປັນວັດ ເຊິ່ງບ້ານຄຳແຮງນີ້ກໍມີຢູ່ໜຶ່ງວັດເນາະທຸກຄົນເນາະ ມີຢູ່ໜຶ່ງວັດ ຈະເປັນວັດທີ່ແບບວ່າກະກຳລັງມີການກໍ່ສ້າງເນາະທຸກຄົນເນາະ ເປັນໂຊນປະຕູໂຂງຂອງເພິ່ນນີ້ກະແລ້ວແລ້ວທຸກຄົນ. ທາງດ້ານໜ້າຂອງວັດຫັ້ນຈະເປັນຕະຫຼາດເນາະ ຫຼືວ່າເປັນຕະຫຼາດນັດແບບຍ່ອມໆເນາະ ກະການຄ້າການຂາຍກະອາໄສຄົນໃນໝູ່ບ້ານ ຫຼືວ່າຄົນທີ່ວ່າແມ່ຄ້າຊາວຂາຍເພິ່ນຈະມາວາງຂາຍເນາະທຸກຄົນເນາະ. ຖາມວ່າມື້ໃດສາວບຸນ ອັນນີ້ສາວບຸນກໍບອກໃຫ້ບໍ່ໄດ້ເດີທຸກຄົນເດີເນາະ ບອກໃຫ້ບໍ່ໄດ້. ສຳລັບຄົນບ້ານເພິ່ນກໍສາມາດເຂົ້າມາຄອມເມັນໄດ້ເດີທຸກຄົນວ່າ ຕະຫຼາດນັດມີມື້ນັ້ນມື້ນີ້ ກໍວ່າກັນໄປເນາະທຸກຄົນເນາະ ເພື່ອວ່າບອກໃຫ້ຫຼາຍໆຄົນໄດ້ຮູ້ເນາະ. ອັນນີ້ເຮົາອອກມາໂຊນທາງນີ້ກໍຈະເປັນທາງຄອນກຣີດອີກແລ້ວເດີທຸກຄົນເດີເນາະ ຈະເປັນທາງຄອນກຣີດຍາວໄປເລີຍທຸກຄົນເນາະ. ເຊິ່ງວ່າມື້ນີ້ເຮົາກະຖືໂອກາດພາມາເລາະໂຊນທາງພີ້ເບິດເລີຍທຸກຄົນ. ສຳລັບໃຜທີ່ວ່າໄປບ້ານນັ້ນບ້ານນີ້ແດ່ ກໍສາມາດເມັ້ນປະໄວ້ໄດ້ເລີຍເນາະທຸກຄົນເນາະ. ແລະກະເຮົາໄປມື້ນີ້ຫັ້ນທຸກຄົນ ມີທັງຝົນ ມີທັງແດດເນາະ ແລະກະເສັ້ນທາງກະຢາກແບບວ່າເປິເປື້ອນແດ່ຈັກໜ້ອຍເນາະ ແຕ່ກະບໍ່ເປັນອຸປະສັກໃນການເລາະຂອງສາວບຸນເດີທຸກຄົນເດີ. ສຳລັບໃຜທີ່ເຂົ້າມາເບິ່ງແລ້ວ ຢ່າລືມສົ່ງກຳລັງໃຈໃຫ້ກັນເນາະທຸກຄົນເນາະ. ສົ່ງກຳລັງໃຈແບບໃດກະຊິວ່າເນາະ ສົ່ງກຳລັງໃຈກະບໍ່ມີຫຍັງຫຼາຍທຸກຄົນ ກົດໄລ ກົດແຊ ຄອມເມັນອີ່ຫຍັງກໍວ່າກັນໄປເນາະ ເພື່ອເປັນກຳລັງໃຈໃຫ້ຄົນເຮັດຄລິບເດີທຸກຄົນເດີ. ການເຮັດຄລິບນີ້ກະ ລຳບາກແດ່ຈັກໜ້ອຍເນາະທຸກຄົນເນາະ. ຖາມວ່າທໍ້ບໍ່ ກະບໍ່ທໍ້ເນາະທຸກຄົນເນາະ ກະບໍ່ທໍ້. ສຳລັບໃຜທີ່ວ່າຢາກຕິດຕາມຊ່ອງທາງອື່ນ ກະສາມາດຕິດຕາມໄດ້ທາງແອັບແດງກະມີເດີທຸກຄົນ. ທາງແອັບແດງກະຈະຊື່ດຽວກັນເລີຍ ກະຄືຊື່ສາວບຸນພາເລາະເນາະທຸກຄົນເນາະ. ຖ້າໃຜໄດ້ເຂົ້າແອັບແດງກະຢ່າລືມເຂົ້າໄປສ່ອງເບິ່ງໄດ້ເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ກັນເນາະທຸກຄົນເນາະ. ຂ້ອຍເຊື່ອວ່າຄົນລາວເຮົານີ້ມີນ້ຳໃຈຕໍ່ກັນເນາະທຸກຄົນເນາະ. ອັນນີ້ກະຝາກເປັນກຳລັງມົກກຳລັງໃຈໃຫ້ກັນແດ່ເດີທຸກຄົນເດີ. ເລາະອອກມາໂຊນທາງພີ້ເນາະ ບາດນີ້ທຸກຄົນ ອອກມາໂຊນທາງພີ້ຈະເຕັມໄປດ້ວຍປ່າຢາງເດີທຸກຄົນເດີ. ແຕ່ວ່າສາວບຸນບໍ່ໄດ້ຖ່າຍໃຫ້ເບິ່ງເນາະ ບໍ່ໄດ້ຖ່າຍໃຫ້ເບິ່ງ. ເພິ່ນຈະມີປ່າຢາງ ຈະມີປ່າອ້ອຍ ແລະກະມີປ່າມັນ ຈະຢູ່ໂຊນທາງພີ້ຫຼາຍແຮງເນາະທຸກຄົນເນາະ. ຖ້າວ່າໃຜຢາກເຫັນຫັ້ນນະ ທຸກຄົນສາມາດເມັ້ນປະໄວ້ໄດ້ເລີຍເນາະ ເມັ້ນປະໄວ້ໄດ້ເລີຍ. ຖ້າວ່າມື້ໃດທີ່ວ່າສາວບຸນມີເວລາ ສາວບຸນຈະມາຖ່າຍໃຫ້ເບິ່ງເນາະທຸກຄົນເນາະ. ແຕ່ບໍ່ວ່າຊິເປັນປ່າ